ໄດ້ມີພິທີມອບຮັບໂຮງຮຽນມັດທະຍົມສຶກສາສົມບູນບ້ານເລົ່າຄຳ ເມືອງເຟືອງ ແຂວງວຽງຈັນ, ເຊິ່ງໂຮງຮຽນແຫ່ງນີ້ເປັນຂອງຂວັນຈາກທ່ານນາຍົກລັດຖະມົນຕີ ມອບໃຫ້ແກ່ອົງການປົກຄອງແຂວງວຽງຈັນ ກໍຄືທ້ອງຖິ່ນທີ່ກ່ຽວຂ້ອງ, ໂດຍການປະກອບທຶນກໍ່ສ້າງຂອງກຸ່ມບໍລິສັດ ນິກສັນພັດທະນາບໍ່ແຮ່ຈຳກັດ. ພິທີມອບຮັບໂຮງຮຽນມັດທະຍົມສົມບູນບ້ານເລົ່າຄຳ ເມືອງເຟືອງ ແຂວງວຽງຈັນ ໄດ້ຈັດຂຶ້ນໃນວັນທີ 28 ມີນາ 2026 ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີເລຂາພັກແຂວງວຽງຈັນ, ບັນດາທ່ານຮອງລັດຖະມົນຕີ, ປະທານຄະນະກຳມະການປົກຄອງແຂວງວຽງຈັນ, ພ້ອມການນຳເມືອງເຟືອງ, ບັນດາພະແນກການຂອງແຂວງ, ປະທານບໍລິສັດນິກສັນພັດທະນາບໍ່ແຮ່ຈຳກັດ ແລະ ການຈັດຕັ້ງບ້ານທີ່ກ່ຽວຂ້ອງເຂົ້າຮ່ວມ. ໂຮງຮຽນມັດທະຍົມສົມບູນບ້ານເລົ່າຄຳ ໄດ້ເລີ່ມການກໍ່ສ້າງໃນເດືອນພະຈິກ 2025 ເປັນຕຶກອາຄານສອງຊັ້ນ, ກວ້າງ 9 ແມັດ, ຍາວ 35 ແມັດ, ມີຫົກຫ້ອງຮຽນ, ໜຶ່ງຫ້ອງການຄູອາຈານ ແລະ ໄດ້ເພີ່ມທຶນສ້ອມແປງອາຄານເກົ່າສອງຫຼັງ, ໂດຍແມ່ນບໍລິສັດ KC ສຳຫຼວດອອກແບບກໍ່ສ້າງ ແລະ ຕົບແຕ່ງຈຳກັດ ເປັນຜູ້ສຳຫຼວດອອກແບບ ແລະ ຮັບເໝົາກໍ່ສ້າງ, ສ້ອມແປງຈົນສຳເລັດສົມບູນ, ລວມມູນຄ່າທັງໝົດ 6.35 ຕື້ກີບ, ສາມາດຮອງຮັບນັກຮຽນໄດ້ 200 ຫາ 300 ຄົນ ຈາກ 14 ບ້ານໃນເຂດເທດສະບານເມືອງເຟືອງ. ໂຮງຮຽນແຫ່ງນີ້ເປັນຂອງຂວັນຈາກທ່ານນາຍົກລັດຖະມົນຕີ ມອບໃຫ້ແກ່ອົງການປົກຄອງແຂວງວຽງຈັນ ກໍຄືທ້ອງຖິ່ນທີ່ກ່ຽວຂ້ອງ, ໂດຍການປະກອບທຶນກໍ່ສ້າງຂອງກຸ່ມບໍລິສັດນິກສັນພັດທະນາບໍ່ແຮ່ຈຳກັດ. ຜົນສຳເລັດຄັ້ງນີ້ຈະປະກອບສ່ວນອັນສຳຄັນເຂົ້າໃນການພັດທະນາປະເທດຊາດ, ໂດຍສະເພາະວຽກງານການສຶກສາ ກໍຄືການຮຽນການສອນໃຫ້ມີຄຸນນະພາບສູງຂຶ້ນ ທາງດ້ານຄວາມຮູ້, ຄວາມສາມາດ, ທັກສະ ແລະ ລະບຽບວິໄນ, ສ້າງໂອກາດໃຫ້ເດັກນ້ອຍໃນເກນອາຍຸໄດ້ເຂົ້າເຖິງການສຶກສາຢ່າງທົ່ວເຖິງ ແລະ ເທົ່າທຽມ, ພັດທະນາຊັບພະຍາກອນມະນຸດໃຫ້ກາຍເປັນພົນລະເມືອງທີ່ມີຄຸນນະພາບ, ສາມາດສືບຕໍ່ປະຕິບັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຢ່າງຕໍ່ເນື່ອງ ແລະ ຍືນຍົງ. ພ້ອມນັ້ນ, ທ່ານນາຍົກລັດຖະມົນຕີ ພ້ອມດ້ວຍການນຳທີ່ເຂົ້າຮ່ວມ ໄດ້ໃຫ້ກຽດຕັດແຖບຜ້າ ແລະ ລັ່ງຄ້ອງ ເພື່ອເປັນການເປີດນຳໃຊ້ອາຄານໂຮງຮຽນຢ່າງເປັນທາງການ. ພ້ອມນີ້, ທ່ານນາຍົກລັດຖະມົນຕີຍັງໄດ້ມອບຄອມພິວເຕີ ແລະ ອຸປະກອນໄອທີຈຳນວນໜຶ່ງໃຫ້ແກ່ໂຮງຮຽນດັ່ງກ່າວ. ໂອກາດອັນສຳຄັນນີ້, ທ່ານນາຍົກລັດຖະມົນຕີໄດ້ໃຫ້ກຽດປະດັບຫຼຽນໄຊພັດທະນາຊັ້ນໜຶ່ງ ໃຫ້ແກ່ປະທານກຸ່ມບໍລິສັດນິກສັນພັດທະນາບໍ່ແຮ່ຈຳກັດ ທີ່ມີຜົນງານປະກອບທຶນກໍ່ສ້າງໂຮງຮຽນມັດທະຍົມສົມບູນບ້ານເລົ່າຄຳ ເມືອງເຟືອງ ແຂວງວຽງຈັນ.